ສອງ ສາມ. ສະບາຍດີທ່ານຜູ້ຊົມ, ຂະນະນີ້ທ່ານຜູ້ຊົມກຳລັງຮັບຊົມໄລຈຳປາທີວີ ຊ່ອງ 3 ສາຂາເມືອງຟອດສະມິດ ລັດອາເຄນຊໍ ໄດ້ມອບໃຫ້ຂ້ານ້ອຍ ສົມຄິດ ອຸໄລ ດຳເນີນລາຍການມື້ນີ້. ມື້ນີ້ຂ້ານ້ອຍໄດ້ພາທ່ານມາຊົມງານຄອນເສີດ. ງານຄອນເສີດມື້ນີ້ແມ່ນງານຄອນເສີດທີ່ເປັນລູກເປັນຫຼານລາວຂອງພວກເຮົາ ຄືຢູ່ທາງຂ້າງຂ້ານ້ອຍນີ້ກໍແມ່ນນັກຮ້ອງລາວເຮົາ. ເມື່ອກີ້ນີ້ຈັນສຸດາກໍໄດ້ສຳພາດກັບພີ່ນ້ອງຊາວໄທເຮົາໄປແລ້ວ, ນັກຮ້ອງຊື່ໄມ້ຫອມ. ມື້ນີ້ຂ້ານ້ອຍຊິມາສຳພາດນ້ອງສາວລາວຂອງພວກເຮົາທີ່ເດີນທາງມາໄກໆນີ້ແຫຼະ ຊື່ແກ້ມຫອມ. ຊິຫອມແທ້ບໍ່ ຫຼືຈັ່ງໃດ ຂ້ານ້ອຍກໍຍັງບໍ່ຮູ້, ຈັກໜ້ອຍຊິສຳພາດເພິ່ນ. ມື້ນີ້ເຮົາຈັດງານຂຶ້ນນີ້ກໍແມ່ນມຸ່ງເນັ້ນໜັກ ກໍແມ່ນວ່າພວກເຮົາຢາກຫາເງິນທີ່ມາບຳລຸງລາວຈຳປາທີວີຊ່ອງ 3 ຂອງພວກເຮົານີ້ ເພາະວ່າຂາດເຂີນຫຼາຍສິ່ງຫຼາຍຢ່າງທີ່ເຮົາຊິປັບປຸງຢູ່ໃນຫ້ອງສົ່ງຂອງພວກເຮົາ ເຊັ່ນວ່າເຄື່ອງ ແຕ່ກ້ອງເຮົາກໍຄົບແລ້ວ, ດຽວນີ້ກໍມີອີກ ໄຟ ປະກອບເລື່ອງທຸກສິ່ງທຸກຢ່າງ ໄຟແສງສີ ຫຼືວ່າປະກອບເຮັດຈັ່ງໃດຊິໃຫ້ໜ້າຕາເຮົາຂາວແຈ້ງຢູ່ໃນຫ້ອງສົ່ງ ເວລາອອກອາກາດອອກໄປໃຫ້ທ່ານຜູ້ຊົມໄດ້ຊົມຢູ່ໃນຊ່ອງທີວີຫັ້ນ ໃຫ້ມັນສົມບູນແບບ. ສະນັ້ນພວກເຮົາຈຶ່ງຄ່ອຍຈັດງານຄອນເສີດນີ້ຂຶ້ນມາ. ສະນັ້ນກະ ຂ້ານ້ອຍກະຄິດວ່າພີ່ນ້ອງເຮົາ ຖ້າເຮົາບໍ່ຮັບໃຊ້ກັນ ບໍ່ຊ່ວຍເຫຼືອລາວ ບໍ່ສ້າງລາວທີວີຂຶ້ນມານີ້ ພວກເຮົາກະຊິຮັບໃຊ້ສັງຄົມບໍ່ໄດ້. ມື້ນີ້ກໍບໍ່ຕ້ອງເວົ້າຫຼາຍ, ຂ້ານ້ອຍມາຢູ່ກັບແກ້ມຫອມລະ ຊິຂໍສຳພາດແກ້ມຫອມເພິ່ນວ່າ ເພິ່ນໂດ່ງດັງຂຶ້ນມາໄດ້ຈັ່ງໃດ. ອັນນີ້ເຊີນມາຂ້ານ້ອຍ. ເອົ້າ ສະບາຍດີແກ້ມຫອມ. ສະບາຍດີ. ທາງລາວຈຳປາທີວີ ຄືຂ້ານ້ອຍກະຂອບໃຈທີ່ທາງລາວຈຳປາທີວີໃຫ້ກຽດຂ້ານ້ອຍມາຮ່ວມງານຄອນເສີດກັບມື້ນີ້ ກັບໃບຫອມເນາະ ແລ້ວກະເປັນກຽດຢ່າງສູງທີ່ວ່າໄດ້ມາຮັບໃຊ້ລາວຈຳປາທີວີ. ກະດີໃຈ. ມື້ນີ້ກໍໄດ້ຍິນຂ່າວວ່າແກ້ມຫອມທີ່ໄດ້ເປັນນັກຮ້ອງກຳລັງໂດ່ງດັງຢູ່ຂະໜາດນີ້ ແລະ ແກ້ມຫອມເຄີຍໄດ້ໄປໂຊຜົນງານຢູ່ຫຼາຍໆລັດມາແລ້ວບໍ່? ເຄີຍໄດ້ໄປຢູ່, ເຄີຍໄປຄານາດາເທື່ອໜຶ່ງ, ໄປຄາລິຟໍເນຍ, ໄປນອດຄາໂຣໄລນາ, ໄປນິວແຮມເຊີ, ໄປໂອໄຮໂອ, ໄປຟລໍຣິດາ, ກໍຍັງຫຼາຍໆລັດກໍຍັງບໍ່ໄດ້ໄປເທື່ອເນາະ. ກໍມີຊີດີຊຸດໜຶ່ງໄດ້ສ້າງມາ ຊຸດບ້ານນ້ອງຂອງໃຫຍ່. ໂອ້ ອັນໄດ້ສ້າງຊີດີຂຶ້ນມາອີກແລ້ວ. ແມ່ນລະ ນັ້ນແກ້ມຫອມກໍໂດ່ງດັງແລ້ວເດ້ ຖ້າມີຊີດີນີ້. ຄັນອ້າຍມີຊີດີນີ້ແຮ່ງຊິດັງອີກນີ້ນະ ແມ່ນລະ ຍ້ອນວ່າມີຊີດີ. ສະນັ້ນແກ້ມຫອມໄດ້ຊີດີຂຶ້ນມານີ້ ແມ່ນຜູ້ໃດສະໜັບສະໜູນ ຫຼືວ່າແກ້ມຫອມສ້າງໂຕຂຶ້ນມາເອງ ຫຼືວ່າຝຶກຝົນໂຕເອງຂຶ້ນມາບໍ່ ຫຼືວ່າມີອາຈານແຕ່ງບໍ່ ຫຼືວ່າມີ ມີອາຈານຢູ່ ຊື່ອາຈານຈືດຢູ່ເມືອງໄທ. ອ້າຍເຊມເປັນຜູ້ຕິດຕໍ່ໃຫ້ຜູ້ທີ່ວ່າເຮັດຊີດີໃຫ້ເລັກສະໄໝພອນ. ເພິ່ນເປັນພາໄປເຮັດຊີດີ ແລ້ວກະເລື່ອງຊ້ອມເພງເຮັດເພງກະຊ້ອມເອົາເອງເຮັດເອງ. ໂອ້ ກໍຝຶກຝົນເອົາເອງເນາະ. ເພາະສະນັ້ນແກ້ມຫອມກໍໄດ້ອາຈານດີຕົວນີ້ ໄດ້ເພງຊຸດໜຶ່ງ. ແມ່ນແລ້ວ. ມັນກະເລື່ອງຊີດີດຽວນີ້ເຮົາກໍຮູ້ຢູ່ເນາະ ມັນການຂາຍມັນກໍບໍ່ນັ້ນປານໃດ. ແມ່ນ. ເພາະວ່າໂຟນນີ້ມັນພາກັນໃຫ້ເຮົານີ້ມີຊີດີກໍດາວລົງໄປ ເພາະວ່າໂຟນນີ້ແຫຼະມັນເຮັດຂຶ້ນມາ. ແມ່ນລະ. ຍາດເອົາເພງຂອງເຮົາຢາກໄປຟັງຢູ່ໃສ ກາງທົ່ງກາງທ່າກໍໄດ້ເນາະ. ແມ່ນລະ. ໂອ້ ສະນັ້ນມື້ນີ້ພວກເຮົາ ລາວຈຳປາທີວີຊ່ອງ 3 ກໍໄດ້ເຊື້ອເຊີນເອົາແກ້ມຫອມມາໂຊມື້ນີ້. ແກ້ມຫອມກໍບໍ່ໄດ້ລຽກຄ່າຄຸນຄ່າອີ່ຫຍັງ ລາງວັນລາງວັນອີ່ຫຍັງດອກ ບໍ່ວ່ານ້ຳຈິດນ້ຳໃຈ ມີແຕ່ວ່າ ແມ່ນລະ ເຮົາມາຊ່ວຍບຳລຸງ ມາຊ່ວຍບຳລຸງ ໃຫ້ລາວຈຳປາທີວີ ແມ່ນລະ ຂອງພວກເຮົາ ແມ່ນລະ ໃຫ້ມັນເຕີບໃຫຍ່ຂຶ້ນ. ແມ່ນແລ້ວ. ກໍດີໃຈທີ່ສຸດເລີຍ. ແມ່ນລະ. ລາວຈຳປາທີວີເຮົານີ້ຢາກໃຫ້ປັບປຸງຂຶ້ນມາໃຫ້ມີເຄື່ອງໃຊ້ຄົບ ແລ້ວເຮົາຈັ່ງຄ່ອຍຊິຮັບໃຊ້ພີ່ນ້ອງປະຊາຊົນລາວເຮົາໄດ້ໃຫ້ສົມເຕັມໝາກເຕັມໜ່ວຍ. ສະນັ້ນລາວຈຳປາທີວີເຮົາພວກນີ້ ມື້ນີ້ກໍແມ່ນວ່າເອົານັກຮ້ອງມາປະຊັນກັນເລີຍ ນັກຮ້ອງອີສານກັບນັກຮ້ອງລາວເຮົາ ມື້ນີ້ຊິຟົດຟື້ນມ່ວນຊື່ນຈັ່ງໃດ. ຈັກໜ່ອຍເຮົາຊິພາຂຶ້ນອອກໄປສະຖານທີ່ຢູ່ບົນສະແດງຢູ່ບົນພຸ້ນແລ້ວ ກັບໃຫ້ແກ້ມຫອມນີ້ຕ້ອງອອກໄປສະແດງຢູ່ພຸ້ນຈັກໜ່ອຍນີ້ແມ່ນບໍ່? ແມ່ນແລ້ວ. ແມ່ນແລ້ວ. ອ້າວ ເພື່ອບໍ່ເປັນການເສຍເວລາ ພວກເຮົາຈຳປາທີວີເຄື່ອນທີ່ອອກໄປທາງນອກພຸ້ນ. ເຊີນຕິດຕາມຂ້ານ້ອຍມາ. ເຊີນຊົມໄດ້ເນາະ. ເຊີນຊົມໄດ້ເລີຍ. ໂອເຄ ໂອກາດໜ້າພໍ້ກັນເນາະ. ໂອເຄ ຂອບໃຈຫຼາຍໆ ແກ້ມຫອມ. ສະບາຍດີ. ຂໍເຊີນມາມ່ວນນຳກັນເນາະ ມາໃນຟຣີສະໄຕລ໌ ເມຍສຳລອງ. ພົບກັບນັກຮ້ອງຊາຍເຂີນ ເດີນທາງມາຈາກຄາລິຟໍເນຍເນາະ. ເປັນຈັ່ງໃດທ່ານຜູ້ຊົມ ໄດ້ຊົມກັບແກ້ມຫອມໄປແລ້ວ ຫອມອີ່ຫຼີເດ້ແກ້ມນີ້. ມັນບໍ່ຫອມ ພວກເຮົາກໍບໍ່ສ້າງ. ວັນນີ້ກໍຂໍຂອບໃຈນຳທ່ານທີ່ເປັນຜູ້ອຸ້ມຊູອຸ້ມໜູນໃຫ້ລາວຈຳປາທີວີຊ່ອງ 3 ໄດ້ເກີດຂຶ້ນຢູ່ໃນເມືອງຟອດສະມິດຂອງພວກເຮົາ. ເຮົາກໍໄດ້ພົບກັບນັກຮ້ອງໄປອີກສອງນ້ອງສາວໄປແລ້ວ ໄມ້ຫອມ ແລະ ແກ້ມຫອມ. ຍັງມີອີກນັກຮ້ອງຊາຍ ເພື່ອບໍ່ເປັນການເສຍເວລາ ພົບກັບນັກຮ້ອງມາກໄດ້ເລີຍ. ຂໍເຊີນທ່ານມາກຂຶ້ນມາຍາວເບິ່ງຈັກບາດເບິ່ງດູ ນ້ອງຊາຍເອີຍ. ເອົ້າ ພົບກັບມາກໄດ້ເລີຍ ວົງດົນຕີເຮົາ.